ອົາ ສະບາຍດີເນາະ ພີ່ໆນ້ອງໆເນາະ ສູ່ຄູ່ສູ່ຄົນເນາະ. ຕອນນີ້ເຮົາກະບັນຍາກາດຢູ່ສວນທຸລຽນເນາະພີ່ນ້ອງ. ຫຼັງຈາກປັ້ນໂຄນມື້ວານນີ້ເນາະ ປັ້ນໂຄນຕັດຫຍ້າ ເພື່ອຊິເອົາດອກເນາະພີ່ນ້ອງ. ຫຼັງຈາກປັ້ນໂຄນແລ້ວ ເຮົາຕ້ອງງົດນ້ຳເນາະ ກະທຳການເອົາດອກທຸລຽນເນາະ. ກະງົດໂຄນກະປະມານ 10 ກວ່າມື້ແລ້ວ ມັນກະອາດຊິເຫັນຕາດອກອອກມາເນາະພີ່ນ້ອງ. ແລ້ວເຮົາກໍຄ່ອຍກະທຸງນ້ຳເຂົ້າໄປ ກະຫົດນ້ຳ. ຫຼັງຈາກທີ່ເຮົາງົດໄປປະມານ 10 ວັນ ຫຼືວ່າ 10 ກວ່າວັນນີ້ ເຮົາສັງເກດອາດຊິເຫັນຕາດອກເນາະ. ຫຼັງຈາກເຫັນຕາດອກມາແລ້ວ ເຮົາກໍອັດນ້ຳເລີຍພີ່ນ້ອງ ເປີດນ້ຳເຕັມທີ່ເລີຍ. ກໍເປີດມື້ແລກກໍຊິອັດຢູ່ປະມານ 1 ຊົ່ວໂມງເລີຍເນາະ ຫຼືວ່າຊົ່ວໂມງກວ່າກໍໄດ້ ແລ້ວຕາດອກມັນກໍຊິຄ່ອຍອອກມາຢ່າງເຕັມທີ່ເນາະ. ອັນນີ້ຄືບັນຍາກາດຍາມເຊົ້າ ເຮົາກວາດໂຄນວານນີ້ເນາະ ພາກັນກວາດໂຄນກັບເພື່ອນໆເນາະ ເຂົ້າມາຊ່ອຍ. ມີເສດກອງ ກາດສວນທຸລຽນພີ່ນ້ອງ. ສະບາຍດີ ທັກທາຍພີ່ໆນ້ອງໆ ສູ່ຄູ່ສູ່ຄົນເນາະ ຊາວຄຣີເອເຕີທັງຫຼາຍ. ພົບກັບພໍ່ກັບບ່າວຕົ້ນ ຄົນສວນທຳທຸລຽນເນາະພີ່ນ້ອງເນາະ. ກໍຝາກພີ່ຝາກນ້ອງເນາະ ຝາກພີ່ຝາກນ້ອງກົດໄລ້ກົດຕິດຕາມ ຊ່ອຍເປັນກຳລັງໃຈໃຫ້ກັນເນາະ ສູ້ໆນຳກັນພີ່ນ້ອງ.